ເອົາເນາະພີ່ນ້ອງ ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ. ເຊິ່ງສຳລັບຄລິບນີ້ ບ່າວພອນກໍໄດ້ມາຢູ່ທີ່ຄອບຄົວນ້ອງໄກ່ທອງ ນ້ອງນາງເນາະ ແລ້ວກໍນ້ອງປຸ້ຍ ນ້ອງພອນເນາະພີ່ນ້ອງ. ກໍຄືຊິມາອັບເດດເຮືອນຊານທາງເພິ່ນນັ້ນແຫຼະເນາະ ວ່າທາງຊ່າງເພິ່ນເຮັດໄປຮອດຂັ້ນໃດແລ້ວເນາະ. ຕອນນີ້ນະ ເພິ່ນກຳລັງຈະປູແປ້ນເນາະພີ່ນ້ອງເນາະ. ແປ້ນກໍບໍ່ພໍເນາະ ສຳລັບເຮືອນຫຼັງນີ້ເນາະພີ່ນ້ອງ ແລ້ວກໍເລີຍໄດ້ໄປຢືມແປ້ນຕົວນັ້ນກ່ອນເນາະພີ່ນ້ອງ. ຢືມແປ້ນຕົວນັ້ນນະ ສອງລາຍການໄດ໋ທີ່ຢືມເນາະ. ລາຍການທີແລກກໍຢືມແປ້ນຕົວນີ້ ລາຍການທີສອງກໍຕໍ່ເຕີມຕົວນີ້ເນາະພີ່ນ້ອງ. ຢືມມາສອງລາຍການເລີຍ ກໍມີແຕ່ວ່າສັ່ງເພິ່ນແລ້ວກໍຊິໄດ້ຄືນເພິ່ນຄືເກົ່າເນາະພີ່ນ້ອງ ເນາະ. ໂອ້ ຢູ່ບ້ານເດີຕາມ ເອົາ ດຽວພາໄປເບິ່ງກ່ອນເນາະພີ່ນ້ອງ. ເພິ່ນວ່າປູແລ້ວເພິ່ນຊິກົບທາງເທິງເລີຍພີ່ນ້ອງ ມັນຈັ່ງລະອຽດ. ເພິ່ນວ່າເພິ່ນເຄີຍເຮັດແນວນີ້ເນາະ ເພິ່ນບໍ່ໄດ້ກົບແບບເທື່ອລະແຜ່ນເທື່ອລະແຜ່ນແລ້ວມາອັນນັ້ນ ເພິ່ນວ່າຈະອັນນັ້ນເລີຍເນາະ. ແປ້ນນີ້ຢືມສອງລາຍການແລ້ວ. ສະບາຍດີພໍ່ພອນ. ຊິໄປໃສ ໄປກິນເຂົ້າບໍ່? ໂດຍ. ໄປຊະ ກິນ ໄປ ເອົາ ກິນເລີຍ ກິນ. ໜ້າຈະພໍບໍ່ ຫຼືຈັ່ງໃດເນາະ? ບໍ່ຫຼາຍກໍຢືມສອງລາຍການກໍພໍ ກໍຈັ່ງດີເນາະ. ແລ້ວກໍມື້ໜ້າຊິສັ່ງມາອີກເນາະພີ່ນ້ອງ. ນີ້ແຫຼະ ຢືມແປ້ນໂຕນີ້. ສະບາຍດີອ້າຍ. ສະບາຍດີ ສະບາຍດີ. ເອົາ ເຊີນແຊບ ແກງຂຽດກັບປີ້ງຂຽດເນາະ. ກິນເຂົ້າບໍ່? ໂດຍ ກິນເຂົ້າ ມາ ມາ. ເຂົ້າຫຍັງ ເຂົ້າເຊົ້າຫຼືເຂົ້າທ່ຽງນະ? ກິນ ເຂົ້າທ່ຽງ ທ່ຽງ. ຄົນເຮັດວຽກຢາກເຂົ້າຕະຫຼອດ. ສະບາຍດີ. ໂດຍ ສະບາຍດີ. ແກງຂຽດ ມາ ມາ ມາເຊີນນຳກັນ. ຈາແທ້ບໍ່ ຫຍັງກໍເພິ່ນວ່າ ຈາແທ້ ຈາແທ້. ໄປເດີ ໄປເດີ ເຂົ້ານຳກັນເດີ. ເອົາເລີຍ ຈາແທ້. ອ້າວ ເຊີນແຊບ. ຈາເຢີບໍ່? ຈາເຢີ. ຈາເຢີເດີ. ໄປເດີ ສາວ ຈາເຢີ. ພາສາ ຂະໜາດກຳລັງຕຳຫຍັງເດ້. ກົບນີ້ ຕຳເຮັດຫຍັງນີ້? ຄືໜ້ອຍແຕ່ວ່າ ໄດ້ມາແຕ່ໃສ ໄປຫາຂຸດບໍ່? ໂດຍ ໄປຫາ ຂ້ອຍໄປຫາແຕ່ເຊົ້າ. ນີ້ແຫຼະເນາະພີ່ນ້ອງ ກໍໄດ້ຢືມລາຍການໄມ້ຕົວນີ້ແຫຼະທີ່ໄປ ມື້ໜ້າກໍຄືເພິ່ນຍັງບໍ່ທັນໄດ້ເຮັດເດີພີ່ນ້ອງ ເພາະວ່າເພິ່ນຢາກໃຫ້ຕົວນີ້ປູແລ້ວກ່ອນ ແລ້ວຈຶ່ງຊິໄດ້ເອົາເຄື່ອງເອົາຂອງຂຶ້ນໄປໄວ້ໃນຫັ້ນກ່ອນ ແລ້ວຈັ່ງຊິຮື້ເຮັດເນາະ. ໃນໃສພໍ່ສຸພອນ ຕົງແປດໂຕນະ ຍັງຢູ່ພຸ້ນບໍ່? ຍັງຢູ່ພຸ້ນ. ຢ່າໄປໃສ່ຕົວທີບໄດ໋ ເພາະວ່າມັນສະເພາະຕົວນີ້ແຫຼະ. ແປ້ນກະເທົ່າໃດກໍ 30 ບໍ່? ນັ້ນນີ້ ໄລ່ມື້ນັ້ນ 29 ບໍ່ ຫຼືເທົ່າໃດນີ້ແຫຼະ. ແລະທາງອັນນ່າ ຜູ້ໃຫຍ່ໃຈດີ ພໍ່ກັບແມ່ເພິ່ນຊິກໍ່ເອົານີ້ ກໍມາແລ້ວນີ້ເດ້ ພີ່ນ້ອງ ໄມ້ມາແລ້ວ. ໄມ້ຊຸດກໍ່ນີ້ 4 ລ້ານກວ່ານະພີ່ນ້ອງ 4 ລ້ານກວ່າ. ເງິນທີ່ເພິ່ນຝາກມາ 300 ກະຄິດວ່າໜ້າຈະພໍດີເນາະ ໜ້າຈະພໍດີ ຄິດວ່າ ເພາະຍັງເຫຼືອຢູ່ລ້ານໜ້ອຍໆນະພີ່ນ້ອງ. ກໍມີແຕ່ຊື້ສັງກະສີກັບຕະປູ ແລ້ວກໍໃຫ້ຄ່ານ້ຳໃຈຜູ້ທີ່ມາເຮັດນີ້ເນາະ. ນີ້ເດ້ 4 ລ້ານກວ່າໆ ກອງໄມ້ນີ້ເນາະພີ່ນ້ອງ. ຈະຕໍ່ເຕີມ ບໍ່ຮູ້ວ່າເພິ່ນຊິຕໍ່ເຕີມໄປທາງນັ້ນບໍ່ ຫຼືວ່າໄປທາງນີ້ບໍ່. ເພິ່ນວ່າຢາກໄປທາງນັ້ນ 3 ແມັດ ແລ້ວພໍໄດ້ເພິ່ນຢູ່. ດຽວຂຶ້ນໄປເບິ່ງຂ້າງເທິງເຮືອນກ່ອນ. ບ່າວພອນຊິຂຶ້ນໄດ້ບໍ່ລະ? ຫັກນີ້ ໂອ້ໂຫ ວ້າ ສະບາຍດີຊ່າງ. ສະບາຍດີ. ໄດ້ເມນູຫຍັງກິນທ່ຽງ? ຂຽດນີ້ ຂຽດ ຂຽດ ແກງຂຽດ ແກງຂຽດ. ເປັນໄດ້ມື້ນີ້ນະ ມຸງແລ້ວ ອະໄລ ອັນປູແລ້ວເນາະ. ໂດຍ. ແປ້ນນີ້ພໍບໍ່? ແປ້ນນີ້ຢືມມາສອງເທື່ອແລ້ວ ພໍຢູ່ດອກເນາະ. ກະເບິ່ງ ພໍ ໜ້າຈະພໍແລ້ວ ພໍແລ້ວ. ມາແລ້ວຊິກົບແນວນີ້ເລີຍບໍ່? ກົບ ແລ້ວ. ໂອ້ ຍັງທັງກົບ ອັນນີ້ໄດ້ສົ່ງຕະປູ ອັນນີ້ສົ່ງຕະປູລົງອີກ ສົ່ງແລ້ວກົບໄປເລີຍ ກົບຫຍ້າໄວ້. ໝາຍເຖິງວ່າຊິຕອກຕະປູລົງອີກຈັ່ງກົບນີ້? ໂດຍ ໂດຍ. ອັນນີ້ຄືເທັກນິກຂອງເພິ່ນພີ່ນ້ອງເອີຍ ເພິ່ນຈະເຮັດແບບຊີ້ ກົບແບບຊີ້ ມັນຈະລະອຽດກວ່າ. ລະອຽດກວ່າ. ຄວາມລະອຽດຄືມັນເພິງນີ້ ມັນກະຊິແບບ ໂຕນີ້ແຫຼະ ມັນລຽບເພິ່ນ ລຽບແລ້ວມັນກະຊິດອບ. ແຕ່ເວລາຮື້ ເວລາລະມ້າງຫັ້ນແຫຼະເນາະ ມັນຊິມີໂຕແຂງແບງ ແຂງບາງ ແຂງໜາ. ແມ່ນແຫຼະ ອັນນີ້ສະເໝີເລີຍ. ສະເໝີອັນນີ້. ມື້ນີ້ແລ້ວພີ່ນ້ອງເອີຍ ອັນເພິ່ນປູແປ້ນເນາະ ເດ້ນີ້ ປູເດ້ນີ້ ນີ້ ຢືມສອງລາຍການແລ້ວແມ່ແປ້ນເນາະພີ່ນ້ອງ ເອົາຂຶ້ນມານີ້ ກະໂຕໃດມັນພໍຕໍ່ກະຕໍ່ເນາະ ສັ້ນໆກະຕໍ່ເອົາພີ່ນ້ອງເອີຍ. ກະຊິໄດ້ສັ່ງມາໃໝ່ເພີ່ມອີກແຫຼະ ແປ້ນ. ນີ້ແຫຼະເນາະ ຊິເກາະກະເທີບມານີ້ອີກພີ່ນ້ອງເອີຍ. ອັນເດ ຊຸດໃໝ່ ເພື່ອເຮືອນເພິ່ນແລ້ວ ກໍພໍໃຫ້ເພິ່ນໄດ້ຢູ່ ເພິ່ນວ່າໄດ້ນອນອີໆກັນນະນີ້ ນອນແບບກອງກັນແບບອີໆກັນເລີຍແຫຼະ. ແລ້ວເພິ່ນກະເກາະມານີ້ ແລ້ວກະນອນ ແລ້ວກະຖືວ່າເບິດກັນ. ແລະອັນນີ້ເພິ່ນກໍບໍ່ໄດ້ຕັດອອກພຸ້ນນະ ເພິ່ນເສຍດາຍເນາະ ເພິ່ນກະຊິເກາະອອກມາ ແລ້ວເພິ່ນຊິເຮັດເປັນບ່ອນມຸງຫຍ້າຫັ້ນເດ ເສດຫຍ້າເພິ່ນ ແລ້ວເພິ່ນກະຊິຕໍ່ເຕີມອີກເພິ່ນໂຕນີ້ເນາະ. ແລ້ວກະສັງກະສີເນາະພີ່ນ້ອງ ສັງກະສີກະເປັນທາງປັດໄຈທາງແມ່ຕູ້ຢູ່ທາງ USA ເນາະ ເພິ່ນວ່າຈະອັນນີ້ ເພິ່ນວ່າຈະເປັນຄົນຊ່ອຍພວກອາລູຊິງຫັ້ນນະພີ່ນ້ອງເນາະ. ຖ້າວ່າສ້າງພ້າວ ບ່າວພອນກະຊິໄດ້ເອົາເງິນທ່ານອື່ນອອກກ່ອນ ແລ້ວກະພໍເຖິງອາທິດແມ່ຕູ້ເພິ່ນກະສົ່ງມາ ແລ້ວກະຊິແທນທາງນີ້ເນາະ. ຖືວ່າກວ້າງຢູ່ພີ່ນ້ອງເອີຍ ຖືວ່າກວ້າງຢູ່ ກະສົມເຮືອນ 6 ຄູນ 7 ນັ້ນລະເນາະ. ຖ້າວ່າມີງົບຕໍ່ໄປເນາະພີ່ນ້ອງ ມີງົບກະຊິຂັ້ນເປັນສອງຫ້ອງ ອັນນີ້ຫ້ອງໜຶ່ງ ຫ້ອງໜຶ່ງເປັນສອງຫ້ອງ ປ່ອງຢ້ຽມກະມີໜຶ່ງ ສອງ ໜຶ່ງ ສອງ ແລ້ວກະອັນນີ້ອາດຈະເປັນລູກຕິ່ງ ເປັນລະບຽງເອົາໄວ້ນັ່ງຫຼິ້ນເຢັນ. ທາງລົງບັນໄດກໍມານີ້ ຫຍັງປະມານນີ້ເນາະ. ຊົງເຮືອນເພິ່ນກໍເປັນຊົງແບບນີ້ແຫຼະພີ່ນ້ອງເອີຍ ແບບນີ້ແຫຼະ ຊົງທຳມະດາ. ຖ້າມີງົບກໍໃສ່ປ່ອງຢ້ຽມເນາະ. ໜຶ່ງ ສອງ ໜຶ່ງ ສອງ ສີ່ ສີ່ປ່ອງ ປະຕູໃຫຍ່ເຂົ້າສອງ ລູກຕິ່ງ ບັນໄດ ກະຫ້ອງໃຫຍ່ຢູ່ເດພີ່ນ້ອງເອີຍ ຫ້ອງ 3 ແມັດ ນອນໄດ້ຫ້ອງໜຶ່ງ ນອນໄດ້ປະມານໜຶ່ງ ສອງ ສາມ ສາມຄົນ ສາມຄົນ ບ່ອນນີ້ກໍນອນກໍໄດ້. ສ່ວນຫຼັງນີ້ເນາະ ຫຼັງນີ້ກໍຄື ຖ້າວ່າສ້ອມແຊມ ປູແປ້ນນັ້ນນີ້ກະຊິໄວ້ໃຫ້ອັນລູກຊາຍເພິ່ນຢູ່ກັບລູກໃພ້ ແລ້ວກະອາດຈະເປັນຄົນໃດຄົນໜຶ່ງກໍໄດ້ເນາະ ຢູ່ ເພາະວ່າຊິເຮັດເປັນອັນນັ້ນອີກ ໂຕນີ້ ກໍພໍຢູ່ແລ້ວ ຄອບຄົວເພິ່ນຫຼາຍຄົນເນາະ. ແຕ່ນີ້ ແຕ່ວ່າເຮືອນຢູ່ຝັ່ງນີ້ພີ່ນ້ອງ ຝັ່ງນີ້ ເວລາຍາມລົມລົດແລ່ນ ຂີ້ຝຸ່ນຈະປິວລົງ ລົມນີ້ຈະປິວລັກສະນະແບບນີ້ ຈະຜ່ານລັກສະນະນີ້ ທາງເໜືອທາງນີ້ ເຊໂປນ ຫຼືວ່າອີ່ຫຍັງເກາະ ເຊທະມຸງ ເຊມວກ ເມືອງພີນ ຊາຍແດນຫວຽດ ລົມຈະມັກມາລັກສະນະແບບຊີ້ ມາຕາມຮ່ອງນີ້ ແລ້ວກໍລົງທາງພຸ້ນ ໂອ້ ເນາະ. ຫຼັງຈາກປູແປ້ນແລ້ວກໍເຮັດໂຄງຫຼັງຄາບໍ່ບັດນີ້? ແມ່ນໆໆ. ເປັນໄດ້ໄມ້ເຮົາ? ເບິ່ງກ່ອນ ຈັກວ່າຊິຂາດອີກບໍ່ຈັກ. ພໍຕໍ່ກໍຕໍ່ເອົາເດີ. ໂດຍໆ. ຕໍ່ແບບວ່າເຮົາປາດເຈີຍແລ້ວກໍຕໍ່ເອົາ. ໄມ້ເທົາ 10 ໂຕປະມານນີ້ ຮອດ 10 ໂຕກໍພໍ ແລ້ວກໍສະຫຍົວ 10 ໂຕ. ກໍປັນລົມປັນຊາຍອີກເດ້ ໂຕນີ້. ເຈົ້າຊິໃສ່ແນວໃດ? ພັດລົມໄຟສາຍນະ. ເອົາເລີຍບໍ່? ຊື້ແບບນັ້ນເລີຍບໍ່? ພັດລົມໄຟສາຍ ທາສີເອົາ. ຢູ່ໃນທາສີເອົາ ກໍແລ້ວແຕ່. ດຽວເບິ່ງກ່ອນ ອັນແປ້ນລົມກະ ພັດລົມກໍຊື້ຂອງແທ້ ຄັນວ່າຊື້ກໍຊື້ໂຕນັ້ນແຫຼະ. ໂຕພັດລົມແທ້. ສີແດງໆ ໄມ້ ແມ່ນແລ້ວ ໄມ້ເຊລານັ້ນເນາະ. ໄມ້ເຊລາໂຕນັ້ນເດ້ ໂຕໜາ ໆ. ອັນນັ້ນໄມ້ເຊລາໂຕນັ້ນບໍ່ເອົາ ໂຕບາງໆ ບໍ່ເອົາ ອັນນັ້ນແປ້ນແອ້ມ. ເນາະ ຄັນວ່າເບິ່ງກ່ອນ. ບໍ່ເກີນສາມສີ່ມື້ແຫຼະ ປະມານນີ້ແຫຼະ. ສາມສີ່ມື້ເນາະ. ໜ້າຈະແລ້ວ ຄັນວ່າມີຄົບແນວມຸງນະ. ກະທາງແມ່ຕູ້ຢູ່ທາງ USA ພີ່ນ້ອງ ເພິ່ນວ່າຊິຊື້ອາລູຊິງ ເພິ່ນວ່າອາທິດໜຶ່ງ ບາງທີຊ່າງເພິ່ນແລ້ວກ່ອນ ບາງທີບ່າວພອນກະ ຖ້າ ບໍ່ເປັນຫຍັງ ຖ້າກ່ອນກໍໄດ້ ຖ້າ ຖ້າບໍ່? ຖ້າແລ້ວ ເອົານີ້ນະ ຫຼືວ່າຊິເອົາເງິນ ຢືມເງິນທ່ານອື່ນຈ່າຍກ່ອນ ແລ້ວກະ ແລ້ວແຕ່ຊິສະດວກ ແລ້ວແມ່ຕູ້ເພິ່ນຝາກມາກະເອົາແທນເພິ່ນ ວ່າຊີ້ແຫຼະ ບາງທີກໍຊິເຮັດວ່າຊີ້. ໂອເຄ ບໍ່ຢາກໃຫ້ເຈົ້າຖ້າເຫິງນັ້ນເດ້ ແມ່ຕູ້ເພິ່ນຈະຮັບເນາະພີ່ນ້ອງ ອັນສັງກະສີຫັ້ນນະ. ແລ້ວກໍຜູ້ໃຫຍ່ໃຈດີ ອັນຜູ້ທີ່ເປັນເຈົ້າພາບນັ້ນນີ້ກະ ເພິ່ນກໍວ່າ ໂອ້ ດີໃຈຫຼາຍ ເພິ່ນວ່າ ທາງແມ່ຕູ້ ອັນທີ່ຈະຊື້ສັງກະສີຊ່ອຍກັນ ເພິ່ນວ່າ ດີໃຈ ດີໃຈເນາະ. ຖ້າວ່າແມ່ຕູ້ເອົາອອກສັງກະສີປຶບ ແລ້ວກໍບ່າວພອນກໍບາງທີກໍຊິພິຈາລະນາເລື່ອງນີ້ແຫຼະ ແອ້ມຝານັ້ນນີ້ ຫຼືວ່າວົງກົບນັ້ນນີ້ຕໍ່ໄປຫັ້ນນະພີ່ນ້ອງ. ຕ້ອງໃຫ້ມັນຄົບໄມ້ກ່ອນເລື່ອງນີ້. ມື້ນີ້ຄຶ້ມ ບັນຍາກາດຄຶ້ມໆ ອົບໆ ອ້າວໆ ເນາະ. ຫ້ອງລະຈັກແມັດຊ່າງ ຫ້ອງໜຶ່ງນີ້? ຫ້ອງນີ້ໄປນີ້ 3 ແມັດ ໄລ່ແຕ່ຕົວນອກເລີຍ. ໄລ່ຈາກຕົວໃດ? ໄລ່ຕົວນອກຮອດເຄິ່ງໜຶ່ງ 3 ແມັດ. ເຂົາແທກຫ້ອງ ເຂົາແທກຈາກຕົວນີ້ບໍ່? ຫຼືວ່າຈາກນີ້? ບໍ່ ຈາກພີ້ເລີຍ. ຂອບນອກ. ໂອ້ ຂອບນອກ. ໄລ່ຕົວນີ້ຕົວກາງເດີ ນີ້ນະ 3 ແມັດ ມັນແບ່ງກັນ. ອໍ 3 ແມັດ. 3 ແມັດຕົວກາງ ມັນຈະກາງເສົາ. ແລ້ວຈາກພຸ້ນເດ້ຊະບັດນີ້? 3 ແມັດ. ຮະ? ຕົວໃດ 7 ແມັດ. ນະ ຈາກຕົວນີ້ໄປຫັ້ນບັດນີ້ ອັນນັ້ນວະ 4 ແມັດ. ໃຈກາງ 3 ແມັດ ຈາກນີ້ມານີ້ໄດ໋. ແມ່ນໆໆ ຈາກເສົານັ້ນຈະຮອດໃຈກາງເທົ່ານີ້ ເທົ່ານີ້ 3 ແມັດ 50. ໂອ້ ເປັນ 7 ແມັດ. ກໍຄືຫ້ອງໜຶ່ງນະ ຫ້ອງລະ 3 ຄູນ 3 ແມັດ 50 ພີ່ນ້ອງເອີຍ. ກໍຖືວ່າຫ້ອງກຳລັງດີເລີຍ. ຖ້າແມ່ນໄດ້ຂັ້ນຫ້ອງກໍຂັ້ນເຂົ້າທ່າ ປ່ອງຢ້ຽມກໍສອງປ່ອງ ຫ້ອງລະສອງປ່ອງ ມັນຈັ່ງເຢັນນະພີ່ນ້ອງ. ແມ່ນໆໆ. ຕົວນີ້ປ່ອງໜຶ່ງ ປ່ອງໜຶ່ງ ແຕ່ກໍແພງແຕ່ໄດ້ປ່ອງຢ້ຽມກໍໄດ້. ຈາກທີ່ປ້າພອນເຄີຍໄປເຮືອນແມ່ຄຳຕາກໍເທົ່າໃດ ມູນລະຄ່າຄືຈະວ່າ 5-6 ລ້ານ 6-7 ລ້ານ ພີ່ນ້ອງເອີຍ. ໂຮງກົບນີ້ກໍໄດ້. ແຕ່ອັນນີ້ກໍຖືວ່າສູງວິດຫົວພີ່ນ້ອງເອີຍ. ມີແຕ່ເສົາຕົວນັ້ນເນາະ ເສົາທີ່ຊື້ໃໝ່ ຕົວນັ້ນມັນດອກ ເສົາຕົວນີ້ ອັນນີ້ເສົາເກົ່າຂອງເພິ່ນ ຊຶ່ງໄມ້ເຮືອນເກົ່າຂອງເພິ່ນກໍໄດ້ບໍ່ໄດ້ຫຼາຍໂຕປານໃດພີ່ນ້ອງ ກໍໄດ້ມີຄືນີ້ ແລ້ວກໍເທົ່າໃດຄາງ ສະຫຼັບສັບປ່ຽນກັນໄປ. ທີ່ຈິງມີແຕ່ໄມ້ໃໝ່ເບິດແຫຼະ. ເຮັດທີ່ຕາມກຳນົດແລ້ວກະຢຸດແລ້ວເນາະ ທາງຊ່າງ ມຸງ ປູ ແລ້ວກະຢຸດແລ້ວເນາະ. ໂດຍໆໆໆ. ອໍ ເບິດແລ້ວ. ຖ້າວ່າມີອັນນັ້ນອີກກະເພີ່ມໄປອີກເນາະ. ໄປອີກຕໍ່ອີກ. ມີຕົວແອ້ມເພີ່ມນັ້ນອີກ ແຕ່ວ່າໄມ້ຄັນດອກຄັນໄດ. ເຄິ່ງແລ້ວບໍ່ເຈົ້າວ່າຊ່ຳນີ້ນະ? ມຸງແລ້ວກະປູແປ້ນເຄິ່ງແລ້ວບໍ່ເຈົ້າ? ເຄິ່ງແລ້ວເດ້. ຫຼືວ່າກາຍເຄິ່ງ? ໃກ້ຊິເຄິ່ງແລ້ວ ເຄິ່ງແລ້ວ ປະມານເຄິ່ງແລ້ວ. ເຄິ່ງເນາະ. ເຄິ່ງແລ້ວ. ແລ້ວຂັ້ນຕອນຕໍ່ໄປມີແຕ່ວ່າແອ້ມ ແອ້ມກັບຄັນໄດ ໃສ່ບານ. ເຮັດບອກແຕ່ບານແລ້ວ. ເຄິ່ງແລ້ວອັນນີ້ນະ. ເຄິ່ງ ແບ່ງເຄິ່ງ. ໄດ້ສ່ຳນີ້ແລ້ວ ໂອເຄແລ້ວ. ຕໍ່ໄປກໍມີແຕ່ຢາຍເຊັນ ແລ້ວກໍແອ້ມ ແມ່ນໆໆ ເຂົ້າບ້ານ ແລ້ວກໍເຮັດບັນໄດ ທາສີຈົບ. ຈົບເຮືອນເພິ່ນ. ຕ້ອງຕິ່ງກະຕົວນັ້ນແຫຼະ ເຄິ່ງນະ ຕົວນັ້ນລວມມັນ. ທາສີພ້ອມບໍ່? ກໍ ທາສີ ເລື່ອງອັນນີ້ກໍ ທາສີນີ້ກໍຄືຊິບໍ່ໄດ້ທາ ພີ່ນ້ອງເອີຍ ງົບບໍ່ຫຼາຍເນາະ ເຮືອນເພິ່ນ. ແມ່ນໆໆ ອັນນີ້ກໍເບິດເທົ່າໃດແລ້ວ ອັນນີ້ນະ ເພິ່ນໃຫ້ງົບມານີ້ ທາງຜູ້ໃຫຍ່ໃຈດີເພິ່ນໃຫ້ງົບມານີ້ ລວມໆແລ້ວກໍຢູ່ 80,000 ກວ່າບາດ ປະມານນີ້. ປະມານແສນປາຍ ໜ້າຈະພໍເນາະ. ຊື້ໃໝ່ເດ້ ແສນປາຍ. ລວມທັງໝົດ ຖ້າສ້າງຍັງບໍ່ໄດ້ເວົ້າ. ຖ້າເປັນເງິນລາວນີ້ຄື ຍັງບໍ່ໄດ້ເບິດດອກ ໝາຍເຖິງວ່າ ແມ່ນໆ ປະມານ 50 ກວ່າລ້ານ. ເຮືອນປະມານນີ້ລະດັບແສນເນາະ. ແສນປາຍ ແສນປາຍ. ແສນເທົ່າໃດຄິດວ່າ ແສນຫ້າ ແສນຫົກບໍ່? ແສນຫົກ ແສນເຈັດ ປະມານນັ້ນແຫຼະ. ແພງຫຍັງກໍໄດ້ ແພງ ແພງ. ຍັງດິນກໍຊື້ ຍັງຊື້ ແສນປາຍບາດເນາະ ແສນເຈັດ ແສນແປດ ມັນກໍໄດ້ເກືອບ 200,000. ດິນກໍຊື້. ໂອ້ ດິນ ລວມດິນອີກ 200,000 ມູນລະຄ່າ ແສນປາຍ ມູນລະຄ່າການປຸກສ້າງ ປະມານນີ້ ໜ້າຈະໄດ້ພໍເດືອນນີ້. ດິນກໍ 30 ລ້ານ ໂຕນີ້ອີກເດ້ ໄລ່ລວມເບິດກໍ ໂອ້ ແມ່ນອີ່ຫຼີພີ່ນ້ອງ 200,000 ພຸ້ນແຫຼະ. 250,000 ປະມານ. ນ້ຳຊົງນ້ຳສ້າງນັ້ນນີ້ອີກ. ເອົາ ກໍຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ໃຈດີທຸກໆທ່ານທີ່ຊ່ອຍເຫຼືອຄອບຄົວເພິ່ນເນາະ ໂດຍສະເພາະກະທັງນີ້ແຫຼະ ຜູ້ໃຫຍ່ໃຈດີເຈົ້າພາບໃຫຍ່ເຮົານີ້ແຫຼະເນາະ ເຊິ່ງເພິ່ນກໍຢູ່ທາງຝັ່ງໄທພີ່ນ້ອງເອີຍ. ເພິ່ນກໍທັກເຂົ້າມາທາງລາຍເລື້ອຍໆດອກ ເພິ່ນກໍຄອຍຕິດຕາມຢູ່. ນີ້ເດ້ເນາະພີ່ນ້ອງ ເພິ່ນຈະກົບລັກສະນະແບບຊີ້ລະນີ້ເດ້ ເພິ່ນຈະແລ່ນໄປເລີຍນີ້ເດ້ນີ້ ເຫັນບໍ່? ກົບ ທີ່ຈິງກໍກ້ຽງເດ້ພີ່ນ້ອງເອີຍ ນີ້ກ້ຽງຢູ່ແລ້ວ ແຕ່ກໍມີໄຟແລ້ວກໍກົບໄປ. ເອົາ ດຽວພອນລົງຂ້າງລ່າງກ່ອນ. ເປັນໃດ ກິນແລ້ວ ກິນອີ່ມແລ້ວເຂົ້າ? ກິນ. ອີ່ມຮຽບຮ້ອຍເນາະ. ໂດຍ. ກໍມີແຕ່ວ່າໃຫ້ປູແປ້ນແລ້ວກ່ອນ. ໂດຍ. ແລ້ວກໍຈັ່ງຮື້ໂຕນີ້ເນາະ. ໃຫ້ເຂົາເຮັດແລ້ວ ແລ້ວກໍຊິຮື້ໂຕນີ້. ເພາະວ່າອັນນີ້ເນາະພີ່ນ້ອງ ຜູ້ໃຈດີເພິ່ນວ່າເຫັນວ່າມັນເປັນຈັ່ງຊີ້ແຫຼະຫັ້ນນະ ເບິ່ງແນ່ນີ້ ແບບນີ້ແຫຼະ ກໍຄືຊິຮື້ອອກເນາະໂຕນີ້. ເພາະວ່າໂຄງຫຼັງຄາດີໄປແລ້ວ ເສົາກໍເສົາໄມ້ແກ່ນໆຫັ້ນນະພີ່ນ້ອງ ແລ້ວກໍເລີຍວ່າ ໂອ້ ມັນກະເທີນແລ້ວເນາະ ເພິ່ນກໍເລີຍວ່າ ເອົ້າ ຢາຍຕົງຮື້ອອກເລີຍໂຕນີ້. ໂດຍ. ໃສ່ຕົງ ຢາຍຕົງແປດເກົ້າໂຕ ແລ້ວກໍໃສ່ໄມ້ແປ້ນ 20 30 ເຮັດໄປ. ໂດຍ. ແລ້ວກໍຖືວ່າຢູ່ແບບທົນໆເລີຍບັດນີ້ເນາະ. ໂດຍ. ແລ້ວກໍຝາຄືກັນນີ້ ຝາຍັງບໍ່ທັນມີເສັ້ນ ກໍຊິໃຊ້ໄມ້ເສັ້ນ ແລ້ວກໍຕອກຈົບດີຝານີ້. ໂດຍ. ຕອກຂຶ້ນຮອດຮາວພຸ້ນ ແລ້ວກໍບ່ອງນີ້ກໍຊິຂັ້ນເປັນຫ້ອງ ຂັ້ນແຄ່ຝາຂ້າງດຽວນະພີ່ນ້ອງ ແລ້ວໃຊ້ຝາກ້າງຮູດອີ່ຫຍັງປະມານນີ້ ໃຫ້ເປັນບັງໆນີ້ເນາະ. ໂດຍ. ແຄ່ນັ້ນລະ ເກາະໄປທາງພີ້ບໍ່? ໂຕທີ່ຈະເກາະນະ ວ່າຊິເກາະທາງພີ້ ຫາກມັນເຈາະກັບໂຕນີ້ແລ້ວນ້ຳໄຫຼ. ຫື? ນ້ຳມັນໄຫຼໃສ່ສັງກະສີໂຕນີ້. ຕາມທີ່ຂ້ອຍຄິດວ່າໄຫຼກໍບໍ່ເປັນຫຍັງດອກ ມັນກະໂຕນກັນ. ມັນ ອັນນັ້ນກໍພໍດີມັນ ຢ້ານມັນລຸ ຢ້ານມັນລຸ ເຮີ້ຍ ສັງກະສີມັນບາງ. ມັນບໍ່ລຸ ມັນບໍ່ໄດ້ແຮງປານໃດ ນ້ຳໃສ່ຄານີ້ ກໍວ່າໄຫຼບໍ່ເປັນຫຍັງ ພໍດີມັນເຊື່ອມກັນເລີຍ ມັນຈັ່ງບໍ່ ເວລາເຈົ້າຍ່າງມັນຈັ່ງ ໂຕນີ້ມັນຕ່ຳເດ້ ໂຕນີ້ມັນສູງເດ້. ຊິເກາະທາງນັ້ນບໍ່ຊະ? ເກາະອອກທາງນັ້ນ ຈັ່ງມັນ ໄປເບິ່ງດູທາງນັ້ນ. ອ້າວ ໄປ ຮະ? ງົວເລີຍ ໄມ່ດອກອັນນັ້ນແຫຼະ. ຫຍັງບັດນີ້? ງົວ. ງົວເພິ່ນໄປບໍ່? ຈັກ ໂອ້ ເຂົາເກາະທາງນີ້ກໍໄດ້ພໍ່ ເກາະທາງນີ້ກໍໄດ້ ພໍດີສຸດຫົວເລີຍນີ້. ພໍດີມາພີ້ເລີຍ. ໂຕນີ້ມັນຮອດພີ້ເລີຍເສົາຮະ. ພໍດີເອົານີ້ກໍໄດ້ ເອົາ ແລ້ວກໍມຸງໄວ້ຊີ້ໂລດເນາະ. ໂດຍ. ໂອເຄ ໄດ້ ໄດ້ ເກາະທາງນີ້ແຫຼະ. ກໍອັນນັ້ນມັນພໍດີນ້ຳມັນຕົ້ນລົງ ແລ້ວກໍພໍດີມັນຖືກສັງກະສີ ສຽງດັງເລີບເລີບ ມັນຊິສະໃສ່ທາງກອງຫຼັງເຮືອນຕອນນັ້ນ. ເອົາ ກໍທາງນີ້ກໍໄດ້ຊະ. ເສົາກໍມີໄດ້ ເປັນເສົາຫຼ່ຽມໄດ້ບັດນີ້ນະ ນີ້ ນີ້ ບໍ່ມີນະ. ເສົາລະ 250,000 ກີບນີ້ເດ້ນີ້. ມັນມີສາມເສົາ. ສາມເສົາ ຂ້ອຍສັ່ງມາແລ້ວ ມີແຕ່ຂຸດລົງ 50 ເຊັນ ເນາະ. ມູນລະຄ່າ 4 ລ້ານກວ່າ ພີ່ນ້ອງເອີຍ. ອັນນີ້ມີແຕ່ຊິຊື້ສັງກະສີຈັກແຜ່ນ ຕະປູ ແລ້ວກະໃຫ້ຄ່ານ້ຳໃຈຜູ້ທີ່ມາເຮັດ ລາວ ຜູ້ທີ່ມາເຮັດແລກໆນີ້ເນາະ. ໂດຍ. ອັນນີ້ເຈົ້າຫາບໍ່ຕັດບໍ່ ເຈົ້າເວົ້າ? ບໍ່. ເຈົ້າຊິເອົາໄວ້ແບບມຸງຫຍ້າພໍກະເທີບຊິບໍ່? ມຸງຫຍ້າຊິເຮັດ ຊິມຸງໃສ່ແປ້ນໂຕນັ້ນຕິ ໂຕ ແປ້ນທີ່ເສດ ເສດ ກັບແປ້ນເກົ່າໂຕນີ້ ກັບແປ້ນ ເພິ່ນຍັງເສຍດາຍ ເພິ່ນຊິເຮັດເປັນແບບນີ້ເນາະພີ່ນ້ອງ. ເຮັດຊານ ເຮັດເປັນຊານບ່ອນນີ້ນະ ແລ້ວກໍມຸງຫຍ້າຕໍ່ມາເລັກນ້ອຍ ມັນຈັ່ງຊິເຫຼືອຢູ່ເຫຼືອຫຍັງ ເພິ່ນວ່າເດ້. ແລ້ວບ່ອນນີ້ເດ້ ສາຊິໃສ່ຫ້ອມແບບນັ້ນ. ເອົາໄມ້ຄ້ຳ. ໂອ້ ຄ້ຳອັນນີ້ບໍ່ໃຫ້ມັນໂຕ ຢ້ານມັນໂຍດ. ໂອ້ ໄມ້ເກົ່າເຈົ້າ ເວລາຮື້ອອກກໍພໍໄດ້ໃຊ້ຢູ່ດອກ ເນາະ. ແລ້ວກໍແລ້ວຕົວນີ້ກໍໃຫ້ ໂອ້ ເຈົ້າຂົນດິນມາຖົມບໍ່? ຂົນແຕ່ລະມື້. ຄັກໆໆ ຕອນແລງຕອນເຊົ້າ. ແລ້ວກໍເຮັດວຽກບ່ອນອື່ນອີກ. ກະຖົມໄປ ທາງນັ້ນບໍ່ຕ້ອງຖົມສູງເດ້ ທາງນັ້ນ ເພາະມັນນູນຢູ່ແລ້ວ. ນີ້ກະຖົມພໍໃຫ້ມັນພຽງນີ້. ພຽງນີ້ໆໆ ຖົມໃຫ້ພຽງປະມານນີ້ແຫຼະ ນີ້ ພຽງຕີນຕົວນີ້. ແລ້ວຕົວນັ້ນກະພໍດີເລຍໆໄປ ພໍດີອັນນັ້ນນະໄປເດີ. ທຳມະດາຕົວນັ້ນ. ເພາະມັນນູນຢູ່ແລ້ວ ດີໆໆ. ຕົວນີ້ຍັງ ຕົວນີ້ມັນຫຼາຍ ກັບຊ່ອຍກັນເຮັດຫັ້ນແຫຼະ ເຕັມເຮັດໄປນຳ ໃຫ້ມັນເຕັມໄປນຳ. ຄ່ອຍເຮັດນັ້ນແຫຼະ. ຄັກແລ້ວ ຄັກແລ້ວ ແຕ່ລະມື້ຮະ. ອັນນີ້ກໍມະແລງກໍຂຸດ ແລ້ວກໍຍູ້ເຂົ້າມາອີກ. ນີ້ເດ້ເນາະ ມັນກໍຊິພຽງກັນເລີຍບັດນີ້. ຍັງໜ້ອຍດຽວໃນທາງນີ້. ນີ້ເດ້ເນາະພີ່ນ້ອງ ເພາະນັ້ນນີ້ມັນຫຼຸບ ນີ້ເດ້ ຖົມໄປປະມານນີ້ ກໍຄືຈາກພື້ນຫາຄາງນີ້ ໜ້າຈະປະມານແມັດ 80 ຈາກພື້ນຫາຄາງຕົວນີ້ ແມັດ 80 70 ຫາ 80 80 ນະພີ່ນ້ອງ ບໍ່ເຖິງ 2 ແມັດ. ບໍ່ເຖິງ 2 ແມັດ. ລອງປຽບທຽບດູພໍ່ສົມພອນ. ຢືນຂຶ້ນມານີ້ ນີ້ເດ້ ເຈົ້າສູງເທົ່າໃດ ແມັດ 60 ບໍ່? ຈັກແລ້ວ ບໍ່ໄດ້ແທກ. 60 ກວ່າໆນີ້ແຫຼະ ກໍປະມານແມັດ 80 ທີ່ 70 ແມັດ 80 ນີ້ແຫຼະນີ້. ເນາະ ກໍວິດຫົວຢູ່ນະພີ່ນ້ອງ ໄລ່ຈາກຕົງນີ້ ແຕ່ບ່ອນນີ້ມັນກໍສູງແລ້ວນີ້ ຕົງຕົວນີ້. ພໍດີບໍ່ ຫຼືວ່າຕ່ຳ ຫຼືວ່າສູງສ່ຳນີ້? ພໍດີລະ. ພໍດີບໍ່? ເນາະ. ຄັນວ່າສູງຫຼາຍກໍຍາມຝົນຕົກແລ້ວລົມພັດແລ້ວກໍຢ້ານ. ຢ້ານ ມີແຕ່ລົງຢູ່ຕາລາງພຸ້ນ. ອັນນີ້ໄມ້ຕົວໃດສະມາຕອກອັນນີ້? ໄມ້ໂຕວ່າຊິໃສ່ຕົວນີ້ເດີ. ອ້າວ ເຫຼືອບໍ່ນີ້? ມັນເຫຼືອແລ້ວ. ຮະ? ມັນເຫຼືອຕົວນີ້ກໍເອົາໄວ້. ຫຼືວ່າຍັງບໍ່ໄດ້ທັນໃສ່ທາງເທິງບໍ່? ຍັງທາງເທິງຫັ້ນກໍພຸ້ນເດ້ ໄມ້ຕົວນີ້. ຍັງທາງເທິງຫັ້ນ ຕົວນັ້ນຍັງຕົວໜຶ່ງ. ໄມ້ນີ້ຮູ້ບໍ່ພີ່ນ້ອງ ໂຕເທົ່າໃດນີ້? 300,000 ເກືອບ 400,000 ນີ້ ອັນນີ້ໂຕໜຶ່ງ 350,000 ໂຕລະ 500 ບາດນີ້ ໄມ້ອັນນີ້ ໄມ້ໜ້າ 10 ເທົ່າໃດ 15 ບໍ່ ປະມານໜ້າ 15 ນີ້ແຫຼະ. ແມ່ນໜ້າ 12 ບໍ່? 12 ບໍ່ ຫຼື 15? ຄືຊິ 14 13 ພຸ້ນແຫຼະ ເຂົາວ່າ 15 ໄດ້ ເຂົາວ່າເກືອບສ່ຳເສົານະ. 15. ໜ້າ 12 ແມ່ນແຫຼະ ປະມານ 12 13 ນີ້ແຫຼະ ໄມ້ຕົ້ນ. ຍັງຕົ້ນນີ້ບັກຖິ້ມແລ້ວ. ບັກ. ຕົ້ນນີ້ກໍຊິບັກບໍ່? ບໍ່ ບັກແຕ່ຕົວນີ້ແລ້ວມັນໄກກັບຕົວນີ້ ເວລາມືຫຍໍ້ຫັ້ນເດ້. ອໍ ເອົາ ໂອເຄ ພໍ່ພອນ ກໍມີແຕ່ວ່າມື້ໜ້າຈັ່ງຄ່ອຍດຳເນີນການຕົວນັ້ນເນາະ. ໂດຍ. ໃຫ້ເພິ່ນໄດ້ອັນນັ້ນ ອັນນີ້ກໍເດ້ ເພິ່ນກໍປູແລ້ວນີ້ເນາະ. ໂດຍ. ຄັກແລ້ວບັດນີ້ ມີ ມີແຕ່ມື້ໜ້າຈັ່ງຄ່ອຍດຳເນີນການໂຕນັ້ນ. ປ້າພອນກໍຊິໄດ້ສັ່ງແປ້ນມາເພີ່ມນັ້ນເອງແຫຼະເນາະພີ່ນ້ອງ. ໂດຍ. ເອົາລະ ສຳລັບຄລິບນີ້ ປ້າພອນກໍຊິໄດ້ຂໍໂຕຈົບຄລິບພຽງເທົ່ານີ້ກ່ອນນະພີ່ນ້ອງ. ກໍມີແຕ່ວ່າຕິດຕາມ EP ຕໍ່ໄປເດີ ສຳລັບຄອບຄົວພໍ່ພອນ ພໍ່ສົມພອນເນາະ. ໂດຍ. ແມ່ໜອມ ນ້ອງປຸ້ຍ ນ້ອງອານາງ ອາພອນ ໄກ່ທອງເນາະ. ໂດຍ. ຊື່ລູກເພິ່ນ. ເອົາ ໄປກ່ອນພໍ່ ສະບາຍດີ. ສະບາຍດີ.